ສະບາຍດີ ນ້ອງຊື່ ທ້າວ ພາໄຊ ປອງສິງ ພະຍາບານປີ 1 ເນາະ. ມື້ນີ້ນ້ອງຈະມາສາທິດການເຮັດ CPR ຄົນເຈັບເນາະ. ກ່ອນອື່ນແມ່ນເຮົາຈະກວດເບິ່ງສະພາບແວດລ້ອມເນາະ, ສະຖານທີ່ທີ່ເຮົາຈະເຮັດການ CPR ຫຼືວ່າປະຖົມພະຍາບານພື້ນຖານ. ເຮົາຈະເບິ່ງວ່າພື້ນທີ່ທີ່ເຮົາຢູ່ແມ່ນພື້ນທີ່ຮາບລຽບ ແລະ ຈະເລືອກບ່ອນທີ່ບໍ່ແຂງເກີນໄປ ບໍ່ໜຸ່ມເກີນໄປເນາະ. ຫຼັງຈາກນັ້ນແມ່ນເຮົາຈະມາເຊັກວ່າຄົນເຈັບຍັງມີສະຕິບໍ່ເນາະ. ຫຼັງຈາກຮູ້ແລ້ວວ່າຄົນເຈັບບໍ່ມີສະຕິເນາະ, ເຮົາຈະມາກວດເບິ່ງວ່າຄົນເຈັບຍັງຫາຍໃຈ ແລະ ຫົວໃຈຍັງເຕັ້ນຫຼືບໍ່ເນາະ. ຫຼັງຈາກຮູ້ແລ້ວວ່າຄົນເຈັບບໍ່ມີສະຕິ ແລະ ຢຸດຫາຍໃຈ, ຫົວໃຈຢຸດເຕັ້ນ, ເຮົາຈະໂທເອີ້ນກູ້ໄພເນາະ. ຊ່ອຍແດ່ ຊ່ອຍແດ່ ຢູ່ນີ້ມີຄົນຫົວໃຈຢຸດເຕັ້ນ ບໍ່ຫາຍໃຈ ໝົດສະຕິຢູ່ນີ້ ໂທເອີ້ນກູ້ໄພແດ່. ຫຼັງຈາກເຮົາໂທເອີ້ນກູ້ໄພແລ້ວ ເຮົາຈະມາເຮັດການ CPR ເນາະ. ກ່ອນອື່ນເລີຍເຮົາຈະຖອດເສື້ອອອກໃຫ້ຄົນ. ຫຼັງຈາກທີ່ເຮົາເຮັດ CPR ສີ່ເຊັດແລ້ວເນາະ, ຖ້າຄົນເຈັບກັບມາຫາຍໃຈ ແລະ ໄດ້ສະຕິແລ້ວ, ເຮົາຈະບໍ່ໃຫ້ຄົນເຈັບລຸກທັນທີເນາະ, ເຮົາຈະຈັດທ່ານອນໃຫ້ຄົນເຈັບ ໂດຍການເອົາມືຮອງຫົວເນາະ ແລະ ນອນຕະແຄງຂາໄຂວ້ກັນເນາະ. ເຮົາຈະຫັນຄົນເຈັບມາຫາເຮົາເນາະ. ຫຼັງຈາກແລ້ວແລ້ວ ເຮົາຈະຕິດຕາມອາການຄົນເຈັບຢ່າງໃກ້ຊິດເນາະ.